ໃຈ ນຶກວ່າຜູ້ໃດລະໂຄກໂຄກໂຄກຢູ່. ໂອ້ຍ ເຮັດຢູ່ຫ້ອງນີ້ບໍ່ພໍ່? ແມ່ນ. ໂອ້ຍ ມັນກໍ ເລື້ອຍ ບໍ່ໄດ້ເລື່ອຍຈັກນີ້. ເອົ້າ ສະບາຍດີເດີນ້ອງເດີ. ໂດຍ. ກັບມາພີ້ອີກບໍ່? ໂດຍ. ເຈົ້າ ເຈົ້າ ເຈົ້າ. ພໍດີລາວກິນເຂົ້າແລງນຳກັນ. ພໍຊິເລີ່ມຫ້ອງນີ້ບໍ່ ຫຼືວ່າຢ່າແລ້ວ? ເຮົາເກັບເຮົາຢ່າແລ້ວເດ້ ເຮົາເກັບໄວ້ມີແຕ່ອັນໃໝ່. ໂອ້ ກຳລັງເຮັດ ກຳລັງເຮັດ ລາວກຳລັງໂບກຫ້ອງນີ້. ເອົາໂບກທາງເທິງພີ້ ຮຽບຮ້ອຍແລ້ວ ມີແຕ່ເຮົາປັດຊື່ໆ. ເຈົ້າ ເຈົ້າ. ໂອ້ ນີ້ພີ່ນ້ອງເອີຍ ເບິ່ງກັນເດີ. ສາມສອກ ສອງສອກປາຍນີ້ ເພາະວ່າທາງນອກມັນຈະໜັກແດ່ ເພາະວ່າເບິດ ມັນໜາ ເບິດສອງສອກປາຍ. ແມ່ນ ປົກກະຕິກໍມື້ລະສອງສອກ ມື້ນີ້ກໍ ອໍ ຖືວ່າໜັກມື້ນີ້. ມັນໜັກໜາ ແຕ່ວ່າຈັ່ງໃດກໍຢ່າ ມື້ອື່ນນີ້ຕ້ອງໃຫ້ໄດ້ ເລັ່ງໃຫ້ມັນໄດ້ປິດຫ້ອງນີ້. ໂປ້ ມັນໂປ້ຫຼາຍ. ໂປ້ໃສ່ຫຼາຍ. ແມ່ນແລ້ວທາງໜ້າ ເພື່ອມັນພຽງມັນກົບເດ້. ເຈົ້າ ເຈົ້າ. ຕົວນີ້ໃຄແນ່ ມັນທຳມະດາ. ໄດ້ ເກັບໄວ້ ຂຶ້ນໄວ້ນະ ຂຶ້ນຫ້ອງໄວ້. ໂດຍ ໂດຍ ໂດຍ. ອ່ະ ພີ່ນ້ອງເອົາມາເບິ່ງກ່ອນ ວ່າໂປ້ຮອດໃສແລ້ວນີ້. ໂອ້ ທາງນອກພີ້ກໍແລ້ວແລ້ວນີ້ເນາະ. ອັນນີ້ປັ່ນຮຽບຮ້ອຍແລ້ວພໍ່ເນາະ? ແມ່ນ ຮຽບຮ້ອຍແລ້ວ. ໂອເຄ ທາງໜ້ານີ້ກໍຖືວ່າໂອເຄແລ້ວນະພີ່ນ້ອງ ແລ້ວເບິດແລ້ວນີ້ ບໍ່ມີບັນຫາ. ຍັງເຫຼືອແຕ່ຂ້າງນີ້ ຂ້າງນີ້ຍັງ ແຕ່ວ່າທາງໜ້ານີ້ ດຽວມານີ້ແມ່ນກ້ຽງກ້ອຍເບິດແລ້ວພີ່ນ້ອງເອີຍເນາະ. ຖືວ່າໂອເຄຫຼາຍ. ກັບທາງໃນກໍຖືວ່າຮຽບຮ້ອຍແລ້ວ ທາງໃນກໍບໍ່ມີຫຍັງ ຄືບໍ່ລີໃຫ້ເບິ່ງເມື່ອຄືນນີ້ແຫຼະພີ່ນ້ອງເອີຍ. ລາວກຳລັງເລີ່ມຈາກທາງນອກນີ້ ແລ້ວກໍຊິມາຫ້ອງນີ້ ຫ້ອງນີ້ ແລ້ວຫ້ອງນີ້ທາງໃນກໍແມ່ນວ່າມາລຸຍທາງນອກຢ່າງດຽວອີກບາດນີ້ ກໍຖືວ່າຍັງບໍ່ຫຼາຍນະພີ່ນ້ອງເອີຍ. ຄັນແລ້ວຫ້ອງນີ້ແລ້ວກໍໄດ້ ໂອເຄ ພີ່ນ້ອງ ທັກທາຍສະບາຍດີກັນຢູ່ເຮືອນນ້ອງສາຍຟ້າ ສາຍຟ້າ ຫຼືວ່ານ້ອງບຸນທະວີເຮົານີ້ແຫຼະ. ບໍ່ລີເຂົ້າມາຍາມຄ່ຳຍາມມືດຄືເກົ່າຄືເດີມ ພໍດີເພີ່ມເຕີມກໍມີທາງພໍ່ໃຈດີເນາະ ພໍ່ວ່າງ ເພິ່ນຝາກເງິນມາຊ່ອຍນ້ອງສາຍຟ້າ ເພິ່ນເອີ້ນນ້ອງສາຍຟ້າວ່ານ້ອງສາຍຟ້າຄົນຂະຫຍັນວ່າຊັ້ນ. ເພິ່ນຝາກເງິນມາໃຫ້ນ້ອງເພິ່ນ ແບ່ງໃຫ້ນ້ອງເພິ່ນ 50 ດອນ ພີ່ນ້ອງເອີຍ 50 ດອນລາ ແລ້ວບໍ່ລີຊິມາມອບໃຫ້ນ້ອງເພິ່ນເນາະ. 50 ດອນລາກໍໄດ້ຢູ່ 1,050,000 ກີບ ເປັນເງິນກີບກໍໄດ້ເນາະພີ່ນ້ອງເນາະ. ດຽວຊິເຂົ້າມາຫານ້ອງໆເພິ່ນກ່ອນ ຈັກຢູ່ທາງໃດແນວໃດແດ່ເບິ່ງກ່ອນເດີ. ໂອ້ ນາງໝຽວເຮົານີ້ກໍໄດ້ ເກືອມັນຢູ່ບໍ່ອັນນີ້ລູກເອີຍ? ໂອ້ຍ ຄ່ອຍໆ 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 ຜູ້ຫ້ອງນ້ຳຫ້ອງໃນກໍໄດ້. ໂອ້ຍເນາະ ເຈົ້າສໍ້ແທ້ອັນນີ້ ເພິ່ນຢາກສໍ້ຄົນ ຢາກຫຍອກເຮົານີ້ແຫຼະ. ນີ້ ທາງນີ້ລາວກໍຍັງບໍ່ທັນໂປ້ ເຫຼືອແຕ່ທາງນອກນະພີ່ນ້ອງເອີຍ ທາງນອກກັບຫ້ອງທາງໜ້າຫັ້ນຫ້ອງໜຶ່ງ. ນີ້ເຫຼືອແຕ່ຂ້າງນີ້ ຂ້າງນີ້ ຂ້າງທາງໜ້ານີ້ ກັບຂ້າງທາງຫຼັງ ກັບຂ້າງທາງໃຕ້ພຸ້ນ ແລ້ວກະໃນຫ້ອງນັ້ນ ແລ້ວກະແລ້ວແຫຼະ. ກໍຖືວ່າຫຼາຍມື້ເຕີບເນາະ. ໃຊ່ ມາໃສເນາະ ມາໃສເນາະ ວ່າ ສະບາຍດີເດີນ້ອງນິວເດີ. ໂດຍ ໂດຍ. ໃສ ບໍ່ໄດ້ ຄືວ່າໂສດ ເອີຍ ເຫັນອຸ້ມອວບຢູ່ກີ້ນີ້. ໂສດຫຍັງ? ເອີຍ ບໍ່ໄດ້ວ່າແຕ່ໂສດ. ເຫັນໄດ້ໃສ? ເອີຍ ໂອ້ ມັນທະລຸກະຈົກມາເຫັນນັ້ນແລ້ວ. ບໍ່ ກຳລັງວ່າຊິໄປເຄາະ ໂອ້ ຢ່າແລ້ວວ່າ. ລົງເລື້ອຍ. ໂອ້ ໄດ້ງາມຢູ່. ອັນ ອ້າຍຍາວເດ້ ອ້າຍຍາວບໍ່ໄດ້ມາບໍ່? ອ້າຍຍາວເມືອກັບພັດໄຊແຫຼະ. ເອົ້າ ໃສ ແນວໃດ? ເອີ ຈຳໃຫ້. ໂອ້ຍ ສະບາຍດີເດີພີ່ນ້ອງເດີ. ໂອ້ ໄປໆ ເຂົ້າມາ. ເຈົ້າບໍ່ໜາວເນາະ? ໜາວຫັ້ນແຫຼະ ຍັງລືມໃສ່ເສື້ອແຂນຍາວຈັ່ງຫວາ. ເອີຍ ມາ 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 ໃສຫຳເອີຍ ນອນໝົດແລ້ວບໍ່? ໜາວ. ເອີ ໜາວແຕ່ໂຕບໍ່? ໜາວເປັນແຕ່ໂຕບໍ່? ໂຕກໍໄດ້ ອອກມານະແມ່ ລຸກມາລູກ. ໜາວປານນັ້ນບໍ່ເຈົ້າກໍໄດ້? ໃຜຢູ່ຫ້ອງນີ້? ເຮີ້ຍ ຄືມີສອງຄົນ ມາຊ່ອຍເພິ່ນ ມາຊ່ອຍວຽກເພິ່ນ ນອນຊາຍ. ເອີ ສະບາຍດີເດີ. ກຳລັງລົມໂທລະສັບບໍ່ນະ? ເອີ ລົມ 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 ເອີ ລົມ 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 ສາ ລົມ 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 ມາພີ້ຫຳ. ເອົາ ລາວມາ ລາວມາແຕ່ໃສ? ລາວມາຮ່ອນຊາຍຊ່ອຍ. ເອີ ມາຮ່ອນ ສາຍຮ່ອນບໍ່? ສາຍຮ່ອນ ເບິ່ງບໍ່ໄດ້. ເອີ ເອົາ ເອີ ໃຫ້ເພິ່ນລົມໂທລະສັບກ່ອນ. ເອົາ ມາແຕ່ໃສແບບໃດ? ຄືບໍ່ລີຄືບໍ່ຈັກ ມາຊ່ອຍພໍ່ຊ່າງບໍ່? ອັນ ພີ່ນ້ອງທາງເມຍເຈົ້າບໍ່ພໍ່? ແມ່ນ ເອື້ອຍຂອງພີ່ນ້ອງຂອງເມຍແຫຼະ. ເອີ ເກົ່າວ່າຊິໃຫ້ນ້ອງສາວມາ. ຍາກ ບໍ່ມີຜູ້ຢູ່ນຳແມ່ເຖົ້າ ແລ້ວເພິ່ນວ່າງແລ້ວໃຫ້ມາຮ່ອນຊາຍປະສົມປູນ ຂຶ້ນປູນຊ່ອຍ ບໍ່ໄດ້ຢືມນາ ຊ່ອຍກັນນາ. ໂອເຄ ເພາະວ່າລາວກໍບໍ່ມີວຽກໄງ ຢູ່ຜູ້ດຽວເອງ. ດຽວກໍຄືວ່າຫັ້ນແຫຼະ ບໍ່ມີເງິນໃຊ້ກໍຕ້ອງຫາແບບນີ້ແຫຼະ ຊ່ອຍກັນ. ຄືວ່າໄດ້ຍິນວ່າເປັນສາວໂສດບໍ່? ແມ່ນ ເປັນແມ່ຮ້າງ. ໂອ້ຍ ຢູ່ຫຍັງຊະ ຢ່າໃຫ້ມັນຊ້າເດ້ ຊຸມເຈົ້ານະ ຫ້ອງກັນລະວ່າງຫຼາຍຢູ່ເດ້. ບໍ່ ບໍ່ໄດ້ແມ່ຮ້າງ ສະຫຼາດສະຫຼຽວ. ໂອ້ ໜ້ອຍດຽວ ເອີ ເຫັນບໍ່ ຕໍ່ບາດດຽວເພິ່ນວ່າ ລົ້ມລົງປະຫງ່າງໂລດ. ໂອ້ຍ ເວົ້າໃສ່ລາວກໍດອກ ເວົ້າກັບບາບລາວ ເອີ ໃຫ້ລາວຢາກ ລາວກໍຢາກໄດ້ຢູ່ດອກ. ໂຕເປັນຕົນຄືກັນແຫຼະ ລາວ ລຳບາກມາກໍຫຼາຍປີ. ເອີ ລຳບາກຂ້ອຍອີກ ຂ້ອຍໃຫ້ຊ່ວຍວຽກລຳບາກນີ້ແຫຼະ. ຫາເງິນຫາເງິນ. ດຽວເພິ່ນຢາກຄຸຍໂທລະສັບກ່ອນ ຊິເວົ້າ ມາເວົ້ານຳລາວ ຄັນລາວວ່າງ. ອ້າຍຢູ່ບໍ່ຫຳ? ບໍ່ລະ ໄປແລ້ວ ໄປອີກແລ້ວ. ເອີ ຈະປະມານໂມງ 9 ໂມງ ບໍ່ມີກິນເຂົ້າເຊົ້າ ນັ່ງຫາບໍ່ລູກ. ໂອ້ຍ ພໍ່ຍັງບໍ່ໄດ້ອາບນ້ຳ ແມ່ນຫຍັງອັນນີ້. ຄັນວ່າຄົນຖ້າກິນປາກໍແມ່ນທ້ອງແຫ້ງແລ້ວເນາະ ແຕ່ 9 ໂມງເຊົ້າພຸ້ນ. ເພິ່ນຈະມາເຊື່ອ. ໂອ້ ເອີຍ ໄປອີກແລ້ວ. ເອີ ຢ່າລະ ຢ່າລະ ບໍ່ເປັນຫຍັງ ພີ່ນ້ອງເອີຍ ມານັ່ງຢູ່ໃນພີ້ລະ ເຮົາໜາວກໍມາ. ບໍ່ ຄຸຍໂລດແຫຼະ ຄຸຍໂລດ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ເອົາ ອັນນີ້ກ່ອນ ເອົາຫາ ພີ່ຫາສາດມານັ່ງຢູ່ນອກພີ້ຫຳ. ມີບໍ່ສາດເຮົາ ມານັ່ງຄຸຍກັນ. ນີ້ກະມີໃຫ້ປ້ານອນແດ່ ໂຕຢູ່ໃນຫັ້ນຍັງຢູ່ບໍ່ ໃສ່ຜ້າເດ້ ສາດ ຈົບເຈົ້າເດ້ລູກ. ເຮົາປູ ປູ. ອ້າຍກໍລືມເນາະ ວ່າແລ້ວກໍໄດ້ລືມຊື້ມາ. ໂອ້ຍ ລາວນັ່ງຢູ່. ໂອ້ຍ ພໍໄດ້ຄູ່ເລີຍ ສອງພີ່ນ້ອງ ສອງນາມສະກຸນ. ໄປ ເອີ ເອົາສາດ. ເອີ ຢ່າຊ້າເດີເຮີ້ຍ ຊັ້ນກໍໄດ້ ຢ່າຊ້າ. ໂອ້ຍ ຈວດເລີຍ. ຫຳ ຢືມຫ້ອງໜ່ອຍເດີ ຫ້ອງໜຶ່ງ ໃຫ້ນ້ອງເພິ່ນ. ຮະ ຮະ ໄປ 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 ໄປໃສ ຫ້ອງນ້ຳບໍ່? ຮະ ຫ້ອງຫຍັງກໍຢ່ານະ ຂໍໃຫ້ມັນປິດໄດ້ພໍ. ຫ້ອງນ້ຳສະບາຍ ກວ້າງຢູ່. ເອີ ແມ່ນແລ້ວຫວາ. ເອີ ເວົ້າກັບບາບ ນີ້ໄດ້ຢູ່ ເວົ້າກັບບາບລາວ. ມາ ມາ ມາ. ນີ້ເນາະ. ເອີ ບໍ່ໄດ້ຈັກໄດ້ ບໍ່ລີກໍໄດ້. ທາງໃດ ທາງອັນນັ້ນ ຕົວໃດມັນຮຸ່ງເນາະ. ນີ້ກໍໄດ້ເນາະ. ເອີ ຕົວໃດກໍໄດ້ນະ ປູໂລດ. ໄດ້ຢູ່ແລ້ວເນາະ. ມານັ່ງຄຸຍນຳນ້ອງສາຍຟ້າກ່ອນ ມີວຽກບ່ອນໜ້ອຍໜຶ່ງ. ບໍ່ວ່າຢ້ານກິໂກ້ບໍ່ນະ? ແມ່ ແມ່ ຮະ ຂັບມາເມື່ອກີ້ນີ້. ຢ້ານບໍ່? ແມ່ ກິໂກ້ບໍ່? ກິໂກ້ ໄປແລ້ວ ທາງໃດອ່ະ? ໄປພຸ້ນ. ໂອ້ຍ ໂອ້ຍ ເບົານີ້ຄື ວ່າດອກກິໂກ້ ອັນກິໂກ້ນີ້ໄດ້ຢູ່ອັນນີ້. ບໍ່ຢ້ານປານໃດກິໂກ້. ນີ້ບໍ່? ບໍ່ ກິໂກ້ ກິໂກ້ໄດ້ ແນວ ເດ້ ເດ້ ຫັ້ນນະ ຕີນພໍ່ຫັ້ນນະ. ເດ້ ເດ້ ເອົາ ຢ້ານກິໂກ້ບາດນີ້. ມາ ມາ ອ້າຍ ມາຕັ້ງ. ບໍ່ ອ້າຍຈັບກໍໄດ້. ມັນຕື່ນ ມັນຄືງູ. ໂອ້ຍ ບໍ່ລະ ບໍ່ວ່າງກໍບໍ່ເປັນຫຍັງ ຍ້ອນວ່າຄືເຫັນຄຸຍໂທລະສັບ ເຮົາຊິຄຸຍກັບນ້ອງເພິ່ນ. ເອີ ຄັນວ່າງກໍມານັ່ງລົມກັນ. ເອີ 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 ໜາວ. ຕົວໃດມັນມັກ ອັນນີ້ບໍ່? ມັນມັກຊີ້ນໄກ່. ມັນມັກ ເອີ ມັນມັກຊີ້ນໄກ່. ໃຊ່ ແມ່ ເອີ້ນລາວແມ່ບໍ? ວ່າຫຍອກ ວ່າຫຍອກກັນນີ້ແຫຼະ. ເບິ່ງເອົາຫຍັງໃສ່ວະ? ໂອ້ຍ ເຈົ້າກໍໄດ້ເນາະ ສາຍຟ້າເອີຍ ລູກຫຼ້າ ເຈົ້າຢູ່ເບິດມື້ ເຈົ້າບໍ່ເກືອມັນ. ເອົານີ້ ກິນມາພີ້ຫຳ ຫຳນີ້ນາງ ເອົາ ຕົວຜູ້ຕົວແມ່ເຈົ້າວ່າ ບັກຫຳ ບັກຫຳ ເອົາ ບັກບຸນຫຼາຍນີ້ ບັກບຸນມີ ບັກບຸນມີ ເອົາ ກິນ ກິນ ກິນໄດ້ໄໝ? ແຊບໆ ຈັ່ງວ່າ ໂອ້ຍ ບຸນເຈົ້າມີເດ້ ໄດ້ກິນອັນນີ້ນະ. ແມວໃນໃສຊິໄດ້ກິນງ່າຍໆ ຢູ່ບ້ານເຮົາ. ກິນ ກິນ ກິນ. ຊ່ອງລະ 20 ພັນ. ແມ່ນ ແພງເດ້ ບໍ່ 10 ປາຍພັນນີ້ 18 16 8000 ເລືອກອີກເດ້. ມາແຕ່ຈັກໂມງນະເຈົ້າ? ບໍ່ ມາຮອດພີ້ປະມານ 8 ໂມງປາຍນີ້ນະ. ເອື້ອຍ ນ້ອງເຈົ້າບໍ່? ຂ້ອຍເປັນເອື້ອຍ ເປັນເອື້ອຍ ເປັນລູກຂອງລຸງເພິ່ນ. ໂອ້ ໂດຍ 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 ມາຊ່ອຍງານລາວນີ້. ເອົ້າ ນ້ອງວ່າມາຊ່ອຍແດ່ ວ່າບໍ່ໄຫວແລ້ວ ເມື່ອຍຕິ ຍັງແດ່ນະ ເມື່ອຍຮ້ອນແຫຼະ ຊາຍຊ່ອຍ. ຊ່ອຍເພິ່ນ. ເຈົ້າ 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 ແລ້ວກໍມານອນນຳກັນພີ້ເລີຍບັດນີ້ເນາະ. ເພາະວ່າທ່ຽວໄປທ່ຽວມາກໍຄ່າລົດມັນແພງ 40 ພັນພຸ້ນຮອດພີ້ນະ. ເອີ ແມ່ນແຫຼະ ໃຄຢູ່ດອກວ່າພໍ່ຊ່າງລາວວ່າເຈົ້າບໍ່ໄດ້ມີຄອບຄົວລະວ່າ. ແມ່ນ. ເອີ ມາດຶງຂໍ້ມືໃຫ້ ໃຄຢູ່. ເອີ ຜູ້ບ່າວສ່ຳນ້ອຍມັກຢູ່ບໍ່ເອື້ອຍ? ບໍ່ມີດອກ. ເອີ ເອົາໂຍນໃຫ້ກັນແລ້ວບັດນີ້. ເອີ ບໍ່ ຫຍອກຊື່ ໆ ມາມີແຕ່ຜູ້ບ່າວໄດ້ນີ້ແຫຼະ ອັນນີ້ທັງນີ້ແນ່ ດີແລ້ວມີແຕ່ຜູ້ບ່າວອະລົງ. ເອີ ໂອ້ຍ ຫ້ອງ ມັນບໍ່ໄດ້ດອກ ຫ້ອງກໍຕິດບານເລີຍນະ ຍັງວ່າ. ໂອເຄ ເຈົ້າຢູ່ດົງຢາງບໍ່ເອື້ອຍ ຫຼືວ່າຢູ່ ບໍ່ ຢູ່ບ້ານນາກອຍ ນາກອຍໂຄກຫັ້ນເນາະ. ແມ່ນ. ມີລູກແລ້ວບໍ່? ມີແລ້ວ. ຜູ້ຊາຍຜູ້ຍິງ? ຜູ້ຍິງ. ສ່ຳໃດແຫຼະ? 17 ປີ. ໂອ້ ກຳລັງເປັນສາວເນາະ. ໂດຍ. ເປັນລູກເຂີຍແລ້ວຊະເນາະ. ເວົ້າເລີຍຄື ຜົວແລ້ວ ຫັ້ນ ໂອ້ຍ ບໍ່ທັນຊ້ຳ. ໂອ້ຍ ເອົາໄວແທ້ 17 ປີ ເອົາຜົວແລ້ວ. ເອີ ມີຜູ້ດຽວຊ້ຳ ລຽບຮ້ອຍ. ໂອ້ຍ ແລ້ວເນາະ ຈ້ອຍຈຶດ. ເອີ ມາຊ່ອຍງານເນາະ. ບໍ່ຮູ້ອີ່ຫຼີແຫຼະ ບໍ່ລີບມາແຕ່ເຫັນລາວນັ່ງສອງຄົນວ່າ ເອົ້າ ເອີ ມາແຕ່ໃສ? ເອີ ກິນເຂົ້າແລງແລ້ວບໍ່? ພາກັນກິນເຂົ້າແລງແລ້ວບໍ່? ກິນແລ້ວ. ເອີ ບໍ່ລີ ຄ່າໄຟ. ຄ່າໄຟເທົ່າໃດ? ມາອີກແລ້ວ. ໂດຍ ຖາມຜູ້ຊ່າງ. ໃຫ້ບໍ່ນິວແລ້ວຈ່າຍ ລາວວ່າລາວຊິຈ່າຍ. ມີຢູ່ບໍ່ເງິນ? ຄັນບໍ່ມີລະຊິຈ່າຍ. ເງິນສົດເຮົາເຫຍໄປແລ້ວ. ເອີ ມີຢູ່ ນຳບໍ່ລີມີຢູ່ ຂອງເຈົ້າວ່າ ໄດ້ຍິນຄືວ່າເຈົ້າວ່າຢາກຈ່າຍຫວາ. ແຕ່ອັນ ຄ່າໄຟແຕ່ເຊົ້າໂພດ ບໍ່ລີເອີຍ. ຝາກມາມ້ຽນຢູ່ ຄ່າໄຟ. ເຈົ້າຊິຈ່າຍບໍ່? ເອົາຈ່າຍກໍໄດ້. ຄັນອັນອ້າຍນະ ອ້າຍນະບໍ່ມີບັນຫາ ຄວາມໝາຍວ່າຫັ້ນນະ ອ້າຍຈ່າຍກໍໄດ້ ແຕ່ວ່າເຈົ້າ ຈ່າຍກ່ອນກໍໄດ້ ເອົາໂອນໃຫ້ເຈົ້າ. ບໍ່ ມັນກໍບໍ່ຄັກແລ້ວວ່າ ບໍ່ເປັນຫຍັງ. ເອີ 180 ພັນ ເດືອນ ບໍ່ແມ່ນ 180,000 ໂອ້ຍ 180,000 ອ້າຍນະເວົ້າ 180 184 ພັນ. ວ້າວ ເວົ້າເງິນໄທບໍ່ກີ້ນີ້? ເອີ ອ້າຍນະເວົ້າ 180 184 ພັນ ກໍປະມານເກືອບໆ 200-300 ບາດ. 300 ບາດ ປະມານງ່າຍໆຊະ. ດຽວໄວ້ໃຫ້ອ້າຍນິວຈ່າຍຕົວນີ້ ໄປໃຫ້ອ້າຍນິວເພິ່ນຈ່າຍເອົາ. ໃຜເປັນຄົນອອກໃຫ້? ມາສ້າງໄປແລ້ວ. ເອີ ໂອເຄ ໂອເຄ ໂອເຄ. ເງິນມາລຽວໃຫ້ແລ້ວ ພໍສ້າງຄືນໃສ່ ບໍ່ໄດ້ຊື້ກາແຟຊ້ຳ. ໄປກາແຟກໍຢືມເງິນເມຍແຫຼະ. ເອີ ເພິ່ນເອງ ເພິ່ນເອງ ເງິນເອງ. ຢ່າແລ້ວ ສະໄຟລາວນັ້ນໃຊ້ນີ້ແກ ບໍ່ໃຊ້ກໍຢ່າ. ເອົາແມ່ນລະວ່າ ໃຊ້ຜ້າ ບໍ່ຊ່າງໄດ້ໃຊ້ເລີຍ ລາວໃຊ້ຕັດເຫຼັກຕັດຫຼາ. ລາວໃຊ້ຢູ່ຜູ້ດຽວແລ້ວເນາະ. ວ່າຍຸ່ມໆຢູ່. ເອີ ລຸບໄປແດ່ ລາວເວົ້າເປັນ. ເອີ ອັນເອື້ອຍຊື່ຫຍັງເອື້ອຍ? ຊື່ຫອມ. ເອື້ອຍຫອມ. ເ ໂອ້ ຈັກປີແຫຼະ? 34 30 ປາຍປີ. ສ່ຳເຈົ້າເລີຍ. ບໍ່ແລ້ວ ໃຫ້ເວົ້າເອື້ອຍ. ອ້າຍຫາກໍ 25 ປີແລ້ວ. ອັນນີ້ 30 ເນາະ. 29 30 ນີ້ແຫຼະອ້າຍນະ. ເອື້ອຍເພິ່ນລຸ້ນເອື້ອຍ ລາວເອື້ອຍ ເອີ້ນລາວເອື້ອຍຊະ. ເປັນຫຍັງຈັ່ງເລີກກັບຜົວນະເອື້ອຍ? ຜົວຕິດຫວານຕິດຢານີ້ແຫຼະ ລາວບໍ່ໄດ້. ມັນບໍ່ດີຫັ້ນແຫຼະ ເວົ້າງ່າຍໆກັນເນາະ. ຜົວບໍ່ດີ ໄດ້ຜົວບໍ່ດີຊະ. ອັນພໍ່ຊ່າງ ຂໍໂທດເດີ ໃຫ້ລາວແບບໃດ ອັນມາຮ່ອນ? ໂອ້ ແລ້ວແຕ່ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ ເຮົາໄລ່ເປັນວັນໃຫ້ເພິ່ນແຫຼະ. ລາວເວົ້ານຳເຈົ້າແນວໃດ? ເພິ່ນວ່າຊິໃຫ້ວັນໜຶ່ງແສນປາຍ ຈັກແສນເທົ່າໃດບໍ່ຮູ້. 199,000. ເອົາ ລາວວ່າແສນປາຍ ປາຍເນາະ. ເອົາ 199,000 ກີບ. ຖ້າໃຫ້ມັນແລ້ວນີ້ແຫຼະ ກະອີ່ຕົນເມຍແດ່ ເພາະວ່າທ່ຽວຂຶ້ນທ່ຽວລົງ ບໍ່ຈັກສູບນ້ຳ ບໍ່ຈັກກອຍປູນ ຫິ້ວປູນໃຫ້ຜົວ. ໂອ້ຍ ຫອມແກ້ມບາດດຽວກໍດີໃຈແຫຼະ. ເມື່ອຍ ເມື່ອຍ ເຂົ້າໃຈຢູ່ ເມື່ອຍ ເມື່ອຍ ເມື່ອຍແຮງ. ໂຕສູບນ້ຳມື້ນີ້ກໍໄດ້ແຮງ ເພິ່ນຮອດຊາຍແຕ່ລະເທື່ອ. ແມ່ນ ເມື່ອຍ ເມື່ອຍ. ໄອ້ແດ່ ເມຍກໍຢື້ ເພິ່ນກໍຄົນ ນີ້ຈັກຄົນຈັກຢື້ ຊ່າງກໍທ່ຽວຂຶ້ນທ່ຽວລົງ ໃຜກໍຂາຍາວ ກໍລອຍ. ກິນປາໝາກກ້ວຍ. ໂອ້ຍ ມີກໍເອົາມາ ຢູ່ໃສໝາກກ້ວຍ? ກ້ວຍນະ. ຮະ? ຢູ່ໂຕະນີ້ ຢູ່ນີ້. ເອົາບໍ່ເຖິງ ກ້ວຍໜາ. ເພິ່ນໃຈຕົນນ້ອງເພິ່ນແດ່ ເພິ່ນເປັນປ້າແລ້ວກໍມາຊ່ວຍກັນ. ເຈົ້າ ເຈົ້າ. ກ້ວຍໜາ ກ້ວຍໜາ. ບໍ່ມີແນວເຮັດ ເຈົ້າກໍຢູ່ເຮືອນກໍຕິ ຢູ່ຊື່ໆຕິ. ເຮັດຢູ່ຊື່. ເດ້ກ້ວຍ ເຮືອນລາວຢູ່ໃສ ເຮືອນແບບໃດ ເຮືອນເຈົ້າ ເຮືອນດິນບໍ່ ຫຼືເຮືອນໄມ້? ເຮືອນຂ້ອຍຍັງບໍ່ແລ້ວ ເຮືອນເອງ. ເປັນເຮືອນໄມ້ ເປັນເຮືອນດິນບໍ່? ເຮືອນດິນຍັງບໍ່ທັນແລ້ວ ກຳລັງເຮັດຕິ. ຫາກະເທພື້ນ. ເລີກກັນ. ບໍ່ ຍັງບໍ່ແລ້ວ ຍັງດິນບລັອກ 20 ປາຍກ້ອນນີ້ແຫຼະ ຍັງບໍ່ແລ້ວ. ໂດຍ. ໂສດຈັກປີແຫຼະ? ຂ້ອຍນະ? ແມ່ນ. 2-3 ປີ. ໂອ້. ຢູ່ໄປລະ ຢູ່ກັບລ້ຽງຫຼານ. ມີຄວາມຄິດວ່າຢາກໄດ້ຜົວຢູ່ບໍ່? ພໍກ່ອນ. ພໍກ່ອນ ຍັງບໍ່ເປີດໃຈເດ້. ເພາະວ່າເຮົາຍາກ ຍາກເພາະຫຍັງ ພໍ່ແມ່ກໍເພິ່ນກໍເຖົ້າແລ້ວ ຢູ່ນຳເພິ່ນ. ໂດຍ. ຖ້າເກີດວ່າມີຄອບຄົວ ພັດເພິ່ນໃຫ້ເມືອພຸ້ນຫັ້ນເດ້ຊະ ຍາກ. ຕ່າງເລີຍເນາະ ບ້ານເຈົ້າມີແຕ່ໃຫ້ອອກເຮືອນຕ່າງໂລດ. ໃຫ້ອອກເຮືອນໂລດເດ້. ບໍ່ ເຈົ້າມີເຮືອນເຈົ້າເອງນະ ບໍ່ອຶດດອກຄົນຢາກມາຢູ່ນຳ. ເຂົາເຈົ້າເຮືອນ ຍັງບໍ່ແລ້ວ ຄືຊິຢູ່ ເຮືອນກໍຍັງບໍ່ທັນແລ້ວຢູ່. ຊ້ຳບໍ່ນີ້ ຊ້ຳບໍ່ເຮືອນນ້ອງເພິ່ນນີ້? ສາມຫ້ອງ. ສາມຫ້ອງ. ສ່ຳກັນນີ້ແຫຼະ. ສ່ຳກັນ. ນີ້ມັນມົນທົນ ເຮືອນລາວເປັນຫຼັງທຳມະດາ ຫຼັງແບບອາລົມຂ້າງນັ້ນຂ້າງນີ້. ແລ້ວ ໂອ້ ຫຼັງຄືໂຮງຮຽນບໍ່? ແມ່ນ. ໂອເຄ ໂອເຄ. ນັ້ນແຫຼະ. ອັນນັ້ນກໍກະເບື້ອງກະເບື້ອງເປີດລົມພັດຈັກໂຕໃດບ່ອນ. ກະເບື້ອງກໍແຕກແລ້ວແຜ່ນໜຶ່ງ ຍັງບໍ່ມີທີ່ຊື້ໃສ່ຢູ່. ຄ່ອຍຫາໄປນີ້ແຫຼະ ຫາເບິ່ງ. ໂດຍ ໂດຍ ໂດຍ. ເຈົ້າຈັກປີ? ເຮົາລືມແລ້ວ. 32. 32 ເອີ ໜ້ອຍກວ່າລາວໜ້ອຍໜຶ່ງເນາະ 2 ປີ. ມັນຊິເວົ້າຢ້ານເປັນຜູ້ສາວໄລ່ເລ່ຍກັນ ບໍ່ດີ. ສາວເອື້ອຍສາວນ້ອງ. ເຈົ້າກໍຮູ້ຈັກເຮົາຢູ່ບໍ່? ຈັກຊຸມເຮົາຢູ່ບໍ່? ເຄີຍເຫັນແຕ່ໃນໂທລະສັບຫັ້ນແຫຼະ ເບິ່ງ. ຕົວຈິງບໍ່ເຄີຍເຫັນຈັກເທື່ອ ຫາກໍເຫັນນີ້ແຫຼະ. ຫຼໍ່ບໍ່? ຕົວຈິງຫຼໍ່ອະ. ໂອ້ຍ ລາວແລໃສ່ຜູ້ນີ້ ແລ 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 ແລ. ບໍ່ ລາວບໍ່ໄດ້ເຄີຍເບິ່ງ. ສາຍຟ້າໄດ້ແມ່ ຮຽກແມ່ຄັກແທ້ເນາະ. ໄດ້ແມ່ສອງຄົນແລ້ວ ສາຍຟ້າ. ບອກວ່າໃຫ້ໄປນອນນຳແມ່ປ້າກໍບໍ່ໄປ ນອນນຳແມ່ສຸກ. ເພິ່ນຍັງ ເພິ່ນຍັງບໍ່ທັນລຶ້ງ ຖ້າໃຫ້ລຶ້ງກ່ອນ. ລອງເບິ່ງໂລດ ບໍ່ໂດນ ແລ້ວເຮືອນນີ້ຊິລຶ້ງ. ເຈົ້າຫາກໍມາຊື່ໆນີ້ນະ. ແຕ່ລຶ້ງກໍຕິດຢູ່ຫັ້ນແຫຼະເນາະ. ເປັນກ້າງປາທູ ອັນເປັນກ້າງປາທູຂອງພໍ່ຊ່າງບໍ່? ເຈົ້າກໍນອນກັບລາວ ບັດນີ້ໃຫ້ພໍ່ຊ່າງນອນກັບເມຍລາວ. ມື້ຄືນນີ້ເຮົານອນຂວາງກັບຂວາງ ກໍພໍດີແຫຼະ ບັດນີ້ເຈົ້ານະນອນນຳລາວບັດນີ້. ໂອ້ ພິລຶກ ນອນຢູ່ຄົນລະແຈ ໄປລະນອນ ຈະເອົາຫົວມາໝົກ ລຸກແລ້ວຊິແບກໄປທາງຜ້າຫົ່ມ. ຕີນມັນຍັງກັດປາກເຈົ້າ. ຫູເມືອ ຍາກນຳເນາະ ຕາຍ ນອນນຳລາວນີ້ບໍ່ແຕ່ລະມື້ອະ. ນອນນຳກັນແຫຼະ ກາງມື້ກໍໄມ້ກາງແລ້ວວ່າມັນບໍ່ແຈ້ງ. ຕາຍ ຍັງບໍ່ໄດ້ຈັກຫຍັງອີ່ຫຼີເນາະ ອັນນີ້ເນາະ ເພິ່ນຊິກອດກັນກໍທັງຍາກແຫຼະ ເຈົ້ານອນທາງກາງຊ້ຳ ບໍ່ຈັກບໍ່? ທາງຂອບ ຢາກນອນທາງກາງ. ຫາກຢ່າດອກ ຫຼັບແລ້ວແລ້ວດອກ ບໍ່ຈັກວ່າຫຍັງດອກ. ເຈົ້າກໍຢ້ານມືຕານ້ອຍ ຜູ້ໃດເນາະ. ໂອ້ ໂອ້ ເອົາຊິລອງແກ້ງມັນກໍບໍ່ໄດ້ແລ້ວ. ມັນໜາວຊ້ຳ ອ້າຍບອກວ່ານອນພີ້. ເພື່ອນກັນເນາະ ໃສ່ຜ້າ ແລ້ວກໍຫອມ ບໍ່ ນີ້ກໍແຄ່ນີ້ ອາບນ້ຳກໍຫອມ ມີປ້າມາຢູ່ຊື່ຫອມ ຫອມ. ໂອ້ ລາວຊື່ຫອມ ອາບນ້ຳມາກໍໄດ້ຫອມ ຊື່ລາວ ຫອມແລ້ວ. ໄດ້ມັນແລ້ວ. ເຈົ້າຢູ່ກັບລູກສາວບໍ່ເອີຍ? ຢູ່ກັບພໍ່ກັບແມ່ ລູກສາວ. ລູກສາວເພິ່ນເອົາຜົວມາເຮືອນ. ແມ່ນ ຜົວເພິ່ນໄປໄທ ເພິ່ນກໍຢູ່ລ້ຽງລູກນ້ອຍກັບແມ່ເຖົ້າ ແມ່ໃຫຍ່ ແມ່ໃຫຍ່. ໂອ້ ແມ່ໃຫຍ່ກໍລາວກໍບໍ່ໄດ້ເຫັນຫຸ່ງ ໄດ້ສັກຢາໂຄວິດ ບໍ່ເຫັນຫຸ່ງເລີຍ. ໂອ້ຍ ບໍ່ແມ່ນ 60 70 ແລ້ວບໍ່? ຕູ້ ຕູ້ ເຖົ້ານັ້ນນະ. ເອົາແລ້ວ ລົງຕູ້ຕະຫຼາດບໍ່ໄດ້. ບໍ່ ແຕ່ກີ້ລາວກໍເຫັນຫຸ່ງຢູ່ ສັກຢາໂຄວິດນີ້ລາວບໍ່ເຫັນເລີຍ ເທົ່າດຽວນີ້. ສີດວັກຊີນ. ກິນບໍ່ ບໍ່ ມັນ ເອົາດິ. ມັນແຊບແທ້ບໍ່ນີ້ ຄືຈັ່ງໃຫ້ກັນກິນແທ້? ກິນໂລດ ຫວານ ເຂົາບໍ່ວຸ້ນເລີຍໃດ໋. ກັບມາຈົນແລ້ວພຸ້ນບໍ່ ຈັ່ງຊິເມືອ? ກະວ່າ ວ່າຟັງເບິ່ງທາງເຮືອນແລ້ວ ບາງເທື່ອວ່າແມ່ເຖົ້າເປັນຫັ້ນເປັນນີ້ກໍໄດ້ເມືອ ກໍໄດ້ເມືອເນາະ ຢູ່ນຳລູກສາວຈັ່ງຊີ້. ເອື້ອຍກໍມີຢູ່ ລາວພັດຢູ່ເຮືອນລາວເອງຈັ່ງຊີ້. ລູກ 7 ເດືອນ ຫຼານເພິ່ນ ລູກສາວກໍຫາກໍໄດ້ລູກ ຫາກໍໄດ້ 7 ເດືອນ. ບຸລີລາວເອົາໄມ້ມາລາວຕອນນັ້ນ ເອົາມາໃສ່ເຮົາ. ກໍດີແລ້ວ ມາຊ່ອຍກັນເນາະ ມັນຈັ່ງອັນນີ້ ເພາະວ່າມັນເມື່ອຍແທ້ໆນີ້ພີ່ນ້ອງເອີຍ ເຂົ້າໃຈຢູ່ ຮ່ອນຊາຍແລ້ວກໍໂຍມນ້ຳອີກ ລາວຜູ້ດຽວ ຜູ້ນີ້ກໍ ຜູ້ໂບກນີ້ກໍຜູ້ດຽວອີກບາດນີ້. ອາໄສເດັກນ້ອຍກໍຊ່ຳເຂົາເຮັດໄດ້ນະ ນ້ຳຊິເຂົ້າຫ້ອງນ້ຳກໍຍັງແທບຈະບໍ່ມີ ບາງເທື່ອ ອ້າຍກໍບໍ່ຢູ່ຊ້ຳ. ຊີວິດໄປ ດຶງໄປທາງໃດເອົາເນາະ. ບໍ່ມີມາບໍ່? ບໍ່ມາແລ້ວ ປານນີ້ເດ້. ມາຮອດຄັນນີ້ບໍ່ມາ ບໍ່ມາ ມາແລ້ວມາຊ່ວງ 5 ໂມງ 4 ໂມງ 5 ໂມງ. ດຽວຖ້າໄດ້ປາພຸ້ນແຫຼະ ໄດ້ປາຄໍຕົວໜຶ່ງ ບໍ່ສົມໂຕ ຊິມາ. ບໍ່ໄປຮອດຫ້ວຍຊ້ຳນະເບິ່ງ. ໄປຟຣີໄຟບໍ່? ໄປທາງພີ້ ຍ່າງມາທາງວັດ ແມ່ນເຮືອນບ່ອນໝູ່ເພິ່ນເຮືອນມາຕໍ່. ມາຕໍ່ທາງວັດບໍ່? ໜ້າບັກຕໍ່. ແມ່ນແລ້ວຊະ. ງາມເລີຍ. ປະມານອາທິດໜຶ່ງ ຮູ້ເລື່ອງຮູ້ຜົນເນາະ. ແມ່ນ ບໍ່ແລ້ວດອກ. ເອົາເບິ່ງ ສອງນີ້ກໍຕີໄປສີ່ມື້ເລີຍໄປ. ຄັນວ່າເອົາລາວເປັນຜູ້ໂບກນຳນະແມ່ນ ແລ້ວຢູ່ ບໍ່ໃຫ້ຂາດໂບກ ຫຼືວ່າເຮົາປຸງແລ້ວບໍ່ໃຫ້ຂາດປຸງນະ. ເວລາເຮົາຂຶ້ນປູນແລ້ວມັນຂາດ ຖ້າ 15 ນາທີ ເກືອບ 10 ນາທີກໍບໍ່ແລ້ວນະ. ຈັກແລ້ວຊະ ບາງເທື່ອຜູ້ຍື່ນປູນຜູ້ດຽວລາວນີ້ ເກືອບບໍ່ທັນແລ້ວບັດນີ້. ບິນ ບິນເລີຍ ເອົາໄປໄວ້ບິນເດີ. ຈັກແລ້ວຊະ ຢ້ານວ່າ ເພິ່ນເຮົາຂຶ້ນໄປເບິດ ຂຶ້ນໄປເບິດ ມັນເຕັມ ແຫ້ງຂຶ້ນຕໍ່ ນອນນຳເຮົາເດີ ເຈົ້າວ່າ ໄວ້ເພື່ອມັນແຫ້ງ ມັນປັ່ນນະ ເຮົາ ຕາມເພິ່ນປັ່ນໂຕນີ້ນະ ໂຕປະສົມປູນນີ້ນະ ໂຕທີ່ ອັນທາງລຸ່ມກໍຍັງວ່າພາກັນທີ່ຖູທີ່ໄຖຂຶ້ນຊ່ອຍກັນ ເຕັມຍັງປັ່ນລົງ ກໍມີສ່ວນເພີ່ມ ກໍມີແຮງແດ່ ເພາະວ່າລາວກໍຊິໄດ້ແຮງຊ່ອຍ ນີ້ແລ່ນຫັ້ນແລ່ນນີ້ ເຜີໆນ້ຳຊິໃຊ້ກໍໄປສູບເອົາອີກໄດ໋ ໂຕສ້າງ ໂຕມາຄອຍປູນຂຶ້ນ ອັນຂຶ້ນອີກ ໂຕຈິງກ່ອນ ມັນຊິໄດ້ສ່ຳໃດ ມື້ອື່ນນີ້ຮູ້ຜົນວ່າມັນຊິແລ້ວ ມື້ໃດມັນຈະຈິງໄປ. ແມ່ສຸກ ສາມດອກ ມັນໜັກແຕ່ໜ້າກາງມັນ ບໍ່ເລີຍ ເຮັດຫຍັງ? ອ້າວ ໝໍນີ້ນັ່ງຢູ່ນຳກັນຖາມເຮັດຫຍັງ? ຕົ້ມໝີ່ວ່າຢາກກິນເຂົ້າ. ເອີຍ ອ້າຍຊື້ແນວກິນມາຢູ່ ປີ້ງໄກ່ອ້າຍຊື້ມາຢູ່. ກິນຢາເລີຍ. ຢາກກິນຕົ້ມໝີ່. ຕົ້ມແລ້ວ ວານຂ້ອຍນຳ ວ່າ ພິລຶກ. ເດ້ ໄອ້ບີໄດ້ຊວນເຮົາມາຕົ້ມ. ໄດ້ແລ້ວເອື້ອຍ ໄປພາກັນໄປພັກຜ່ອນຊະ ໄດ້ແລ້ວເດີ ບໍ່ມີຫຍັງດອກ ເຮົາມາຖາມໄຖ່ຊື່ໆ ເພາະວ່າບໍ່ເຫັນເດ້. ດຽວຊິຄຸຍກັບນ້ອງເພິ່ນໜ້ອຍໜຶ່ງກ່ອນ ບາດນີ້ ດຽວຊິໄປເອົາກັບເຂົ້າມາສູ່ກິນເດີ. ຂອບໃຈຫຼາຍໆ ເຈົ້າ ເຈົ້າ. ມີຢູ່ກັບເຂົ້າ. ເອີ ເວົ້າຫຍອກເດີ ນ້ອງນຸ່ງເວົ້າຫຍອກເດີ ຢ້ານວ່າອັນນັ້ນ ເປັນຫຍັງດອກ. ເອີ ພີ່ນ້ອງເອີຍ ແຕ່ວ່າກໍ ເວົ້າເຂົ້ານີ້ ຜູ້ໂສດອີ່ຫຼີກໍມີຢູ່ ນ້ອງໆມັນກໍໄດ້ ເອີ ວ່າແຊວລາວນີ້ແຫຼະ ພໍໄດ້ຫົວ ພີ່ນ້ອງເອີຍ. ເອີ ດີແລ້ວ ມີຜູ້ມາຊ່ອຍເນາະ. ໂດຍ ຫຼາຍຄົນ. ກ້ວຍນາ ກ້ວຍນາ ແຊບຫວານ ຊິມເບິ່ງ ຊິມເບິ່ງແມ່ໝາກໜຶ່ງ ຫວານເດ້. ເຈົ້າມາແຕ່ໃສ? ໃຜເອົາໃຫ້ເຈົ້າ? ບໍ່ບຸນ. ຮະ ບໍ່ບຸນມາບໍ່? ໂດຍ ລາວຈະ ມາແຕ່ເຊໂປນ. ເອີ ລາວມາຈະບໍ່ເພິ່ງນຳ. ບໍ່ເພິ່ງ ບໍ່ຈານ. ໃຊ່ ໂອ້ຍ ໂອ້ຍ ຊຸກ ອ້າວ ລະແວງເບິດເລີຍນະນີ້ນະ ລະແວງແລ້ວ ຢ້ານຮອດເງົາລາວບາດ. ເອົ້າ ຈະລຽກອອກໄປບໍ່ໄດ້ເຫັນເລີຍນະ ວ່າໄປ. ໂອ້ຍ ເມື່ອຍ. ເອົາໄປເນາະ ລັອກລາວໄວ້ຊະ. ເອີ ມັນບໍ່ກິນເນາະ ແມວໂຕນີ້ເນາະ ຫຳເນາະ. ໂອ້ ໝໍນ້ອຍໆນີ້. ກິນບໍ່ໜຶ່ງກວດ. ເງິນຈະເບິດແລ້ວບໍ່ຫຳ? ເງິນເຮົາ. ໂດຍ. ບໍ່ຮູ້ ບໍ່ຮູ້. ເອີ ເຈົ້າຝາກໃຫ້ຊື້ສາຍສາຍ ບໍ່ຊື້ໃຫ້ເຈົ້າຢູ່. ໄດ້ສາຍສາຍຫະ? ຍັງລະ. ຍັງຢູ່. ໄດ້. ເອົາຍັງສາຍສາຍ? ສາຍສາຍເກົ່າ. ສາຍເກົ່າ. ອ້າວ ມີສາຍສາຍເກົ່າທີ່ຊື້ມາ. ມັນບໍ່ ມັນເຂົ້າສາ. ອ້າວ ເອົາໄວ້ທຳໄມເຮີ້ຍ? ມີພໍ່ໃຈດີເພິ່ນຝາກເງິນມາໃຫ້ເຈົ້າເດີ. ໂດຍ. ເພິ່ນຊື່ວ່າພໍ່ຫວ່າງ ເພິ່ນຝາກເງິນມາໃຫ້ເຈົ້າ 10 ດອນ ເອີຍ ບໍ່ແມ່ນ 50 ດອນ ໄປຢູ່ຕ່າງປະເທດເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນໄດ້ຢູ່ 1 ລ້ານກັບ 50 ພັນເດີຫຳເດີ. ໂດຍ ເອົາ ໃຈເດີ. ເດ້ ແບ່ງກັນໄໝ? ເນາະ. ເອີ ພໍ່ຫວ່າງເດີ ພໍ່ຫວ່າງ. ເອີ ແລະ ຝາກນົບມືຂອບມົກຂອບໃຈພໍ່ເພິ່ນແດ່. ໂດຍ ເພິ່ນເບິ່ງຢູ່. ເວົ້າເບິ່ງດູ ລອງດູ ໄອ້ສອນນະ. ເອີ ສອນໃຫ້ແມ່ຄັ້ງແລກເລີຍ. ເອົາໃຫ້ ຄັ້ງແລກຫຍັງ? ເອີ ສອງສາມເທື່ອຄັ້ງແລກນະ. ເຮືອນຊິແລ້ວແຫຼະ ຍັງບໍ່ເປັນຢູ່. ບໍ່ເປັນ. ເອົາໃຫ້ໄອ້ນິວພາເວົ້າ ໃຫ້ນິວພາເວົ້າ. ເອົາ ລອງເວົ້າດູ ລອງດູ. ເອົາໄປ. ພໍ່ເພິ່ນຊື່ຫຍັງເກາະ? ພໍ່ຫວ່າງ ພໍ່ຫວ່າງ. ໂດຍ. ຂໍຂອບບຸນຂອບຄຸນ. ຂໍຂອບຄຸນ ພໍ່ຫວ່າງ ພໍ່ຫວ່າງ ທີ່ສົ່ງເງິນສົ່ງຄຳໃຫ້ລູກ. ສົ່ງເງິນສົ່ງຄຳໃຫ້ລູກ. ສາຍຟ້າ ສາຍຟ້າ. ຂໍໃຫ້ພໍ່ ຂໍໃຫ້ພໍ່ ຢູ່ດີມີແຮງ ຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ສົມຄວາມມຸ່ງໝັ້ນ ຄວາມມຸ່ງໝັ້ນ ປາດຖະໜາ ປາດຖະໜາ. ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ. ຢູ່ເປັນຮົ່ມໂພຮົ່ມໄຊ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດໄປເດີພໍ່ເດີ. ຕະຫຼອດໄປເດີພໍ່ເດີ. ສາທຸ ສາທຸ. ອ່ະ ລອງເວົ້າລຳເບິ່ງດູບັດນີ້. ເອົາເບິ່ງດູ. ແລ້ວ ໃຫ້ອັນມັນຕຶບ ເປັນແຕ່ສະບາຍ. ຊິເອົາໄວ້ເອງບໍ່ ຫຼືວ່າໃຫ້ອ້າຍຖືໄວ້ໃຫ້? ໃຫ້ເຈົ້າຄືເກົ່າ. ເຈົ້າຊິເອົາໄວ້ເທົ່າໃດ? ບໍ່ໄວ້. ມີຢູ່ບໍ່ເງິນ? ເຮົາບໍ່ຮູ້ ເຮົາແມ່ນຊາຍແຫຼະ ບາງເທື່ອກໍມີແຕ່ ບໍ່ເອົາໄວ້ຈັກດີ້ບໍ່? ບັດເຮົາກໍເຕີມແຫຼະ. ແລ້ວແຕ່ ຄັນມັນເບິດລະບອກເດີ. ມີແຕ່ມື້ອື່ນເບິດ. ມື້ອື່ນເບິດ. ເອົາ ເຈົ້າຄືຮູ້ວ່າມື້ອື່ນເບິດ? ເຮົາເຕີມສາມມື້ເດ້. ເອົາ ມື້ອື່ນເນັດເບິດບໍ່? ໂດຍ. ເອີ ໄດ້ເດືອນໃຊ້ ມັນເບິດແລ້ວບໍ່? ເບິດເລີຍ ເບິດແຕ່ດົນແຫຼະ. ເພາະວ່າສ່ວນຫຼາຍນ້ອງເພິ່ນກະເອົາໃຫ້ ແຕ່ມີແຕ່ເອົາຄືນຄືເກົ່າ ບໍ່ກ້າຖື. ພີ່ນ້ອງ ແຕ່ໃດແລ້ວ ຖືແລ້ວກໍເຮຮາ. ນ້ອງສາຍຟ້າເພິ່ນແມ່ນ ກໍມີແຕ່ອ້າຍກໍຊິໂຮມເຂົ້ານຳກັນ ເງິນໄວ້ເຮັດເຮືອນໃຫ້ເຈົ້າຫັ້ນແຫຼະ. ໂດຍ. ເອົາໄວ້ຊື້ຫັ້ນຊື້ນີ້ນຳແດ່ ແລ້ວແຕ່. ແຕ່ບໍ່ເອົາເນາະ ບໍ່ເອົາຈັກໃບເນາະ. ບໍ່. ໂອເຄ. ຂ້ອຍຢ້ານເຮັດຫ່ຽວ. ເອີ ໄປຊະນະ. ອຸ່ນເນາະ. ເອີ ອຸ່ນ ອຸ່ນຢູ່ ມັນໜາວແຮງເຕີບຢູ່ເດ້ ມັນ ພີ່ນ້ອງເອີຍ. ຈັກອົງສາ? ຍັງບໍ່ຮູ້. 22 ອົງສາ ພີ່ນ້ອງເອີຍເນາະ. ໄດ້ຢູ່. 22 ອົງສາ ເຢັນແດ່ໜ້ອຍໜຶ່ງ. ໄປ ໂອເຄ ມີແຕ່ຕິດຕາມເບິ່ງພໍ່ຊ່າງເພິ່ນ ອັນນ່າ ໂບກແລ້ວພຸ້ນແຫຼະ ຈັ່ງວ່າກັນ. ແຕ່ວ່າແນ່ໆຫັ້ນ ບໍລີຊິໃຫ້ເທພື້ນກ່ອນ. ເອົາ ເທພື້ນນີ້ກ່ອນບໍ່? ແມ່ນ ເທພື້ນກ່ອນ. ບ່າວນິວລາວເມືອ ບ່າວນິວລາວອອກແຫຼະເທື່ອໜຶ່ງ ແລ້ວກໍມາໃໝ່ບ່າວນິວ. ອອກໄປຫາລູກພີ່ຈັ່ງໃດ ປະມານ ກັບບອສຫຍັງກໍ ບອສໃຫຍ່. ແມ່ນບໍ່? ແມ່ນ. ເຈົ້າວ່າມື້ ໄມ່ໃຊ່ ບໍລີຕຸ້ຍ. ແມ່ນ. ເອົ້າ ກ້າເວົ້ານະເຈົ້າເນາະ. ໂອ້ ພິລຶກພິລື. ເອີ ບໍລີ ບໍ່ແມ່ນເຈົ້ານີ້ແຫຼະ ບໍລີ. ໄປ ໂອເຄ ພີ່ນ້ອງເອີຍ ປະມານອາທິດໜຶ່ງ ໜ້າຈະ ບໍລີວ່າໄດ້ ກໍຟັງເບິ່ງຂັ້ນຕອນໂບກເດ້ ພີ່ນ້ອງເອີຍ ແລ້ວຈັ່ງວ່າກັນໃນຂັ້ນຕອນ ໄຫຼຂາວເລີຍ. ເປັນຫຍັງ ຕໍ່ໄປວ່າຊິແນວໃດກ່ອນກໍຈັ່ງວ່າກັນເນາະ. ຄ່າປູນກໍຍັງບໍ່ໄດ້ຈ່າຍເພິ່ນຊ້ຳນີ້ ປ້າ ໄດ້ຕິດໜີ້ໄວ້ຢູ່ບໍ່? ຫຼາຍມື້ແລ້ວເດ້ ມື້ວານນີ້ ສອງມື້ສາມມື້ແລ້ວ. ມື້ວານນີ້ໄດ໋. ບໍ່ແມ່ນມື້ວານນີ້ ມື້ຊືນນັ້ນ ມື້ຊືນນັ້ນພຸ້ນ. ສາມມື້ ໄປສັ່ງມາ. ໄປ ຢ່າດອກ ແລ້ວຈັ່ງວ່າກັນ ຢູ່ດີມີແຮງເດີ ສະບາຍດີພີ່ນ້ອງ. ສະບາຍດີ. ເອີ ເຈົ້າ ເຈົ້າ ເອົາ ເອົາ ຢ່າຟ້າວ ຢ່າຟ້າວ ຢ່າຟ້າວປິດ ຢ່າຟ້າວ ສະຕັອບ ສະຕັອບເປັນບໍ່? ໂຕໜຶ່ງນະ ອ້າຍບໍ່ຢາກໃຫ້ມັນຫຼາຍວັດ. ປະ ນ້ອງບໍລີຂໍໂຕຈົບຄລິບ ປິດຄລິບກ່ອນ ບາດນີ້ກໍໄດ້ເນາະ. ມີແຕ່ຂໍຂອບບຸນຂອບຄຸນ ຂໍຂອບອົກຂອບໃຈຫຼາຍໆ ທາງພໍ່ວ່າງເພິ່ນຝາກເງິນມາໃຫ້ທາງ ອັນນ່າ ນ້ອງສາຍຟ້າ ພີ່ນ້ອງ ກັບນ້ອງບຸນທະວີເຮົານີ້ແຫຼະເນາະ. ເອົາ ກໍໃຫ້ທາງພໍ່ເດີ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ພໍ່ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ເງິນນີ້ກໍບໍລີຊິເກັບໄວ້ຊ່ອຍນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ເບິ່ງວ່າມັນຂາດເຫຼືອຫຍັງກໍຈັ່ງວ່າກັນ ເກັບເອົາໄວ້ໃນເງິນສ່ວນລວມ ບໍລີແຍກໄວ້ຢູ່. ມີຜູ້ໃຫຍ່ຫຼາຍທ່ານເພິ່ນຝາກມາ ກະເກັບໄວ້ໂຮມກັນ ແລະມັນແລ້ວໂຕໂບກນີ້ ເຮົາຈັ່ງໄປໃນຂັ້ນຕອນຕໍ່ໄປ ແລ້ວຈັ່ງວ່າກັນ ແນວໃດກໍໄດ້. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ບາຍບາຍ ເຈີກັນໃໝ່ ໂດຍ.